ບາຍດີເນາະ, ພົບກັບຂ້າພະເຈົ້າ ຕົ້ນຄູນເນາະ. ມື້ນີ້ເນາະ ຊິມາສອນວິທີ ຫຼືວ່າບອກເນາະ ວິທີຄຳນວນຫວຍເນາະ, ຫວຍຫວຽດນາມ ຫຼືວ່າຫວຍລາວເນາະ, ຄ້າຍໆກັນເນາະ, ໃຊ້ວິທີດຽວກັນເນາະ. ຕ່າງແຕ່ວ່າເນາະ ຫວຍຫວຽດນາມນີ້ເນາະ ເຮົາຈະເອົາເລກສອງເນາະ ລາງວັນທີສອງເນາະ ມາຄຳນວນເນາະ. ອັນນີ້ກໍຄືຜົນຫວຍເນາະ, ຜົນຫວຍແຕ່ລະງວດເນາະ. ນີ້ເນາະ ງວດວັນທີເນາະ, ນີ້ກໍຄືລາງວັນທີໜຶ່ງເນາະ, ນີ້ລາງວັນທີສອງເນາະ, ແຖວນີ້ກໍຄືລາງວັນທີສອງເນາະ. ມາເບິ່ງວິທີຄຳນວນກັນ. ວິທີທີໜຶ່ງເນາະ ກໍຄືເນາະ ເຮົາຈະເອົາຜົນຫວຍເນາະ ລາງວັນທີສອງເນາະ, ນີ້ເນາະ ກໍຄືລາງວັນທີສອງເນາະ ມາຕັ້ງເນາະ, ມາຕັ້ງເປັນຄຳນວນເນາະ. ກໍຄືມັນຈະມີສອງວິທີ ກໍຄືເນາະ ມັນຈະເປັນບວກລົບເນາະ, ບວກລົບເນາະ. ກໍຄືເນາະ ເຮົາຈະເອົາເລກທາງໜ້ານີ້ເນາະ, ເຮົາຈະເອີ້ນສູນວ່າ 10 ເນາະ, 10 ບວກ 1 ເປັນ 11 ໄດ້ 1 ເນາະ, 4 ບວກ 10 ເປັນ 14 ໄດ້ 4 ເນາະ. ບາດນີ້ຖັດຈາກ 4 ແມ່ນຫຍັງເນາະ? ຄື 3 ເນາະ, ນັບເພີ່ມຂຶ້ນກໍຄື 5 6 ເນາະ. ນີ້ກໍຄືກັນເນາະ, ຖັດຈາກ 1 ກໍຄື 0 ແລ້ວກໍ 2 3 ເນາະ. ບາດນີ້ມາຈັບຄູ່ເນາະ ກໍຄືນີ້ 03 ເນາະ, 04 05 ເນາະ, ກໍຄືເອົາແຕ່ລະໂຕນີ້ມາຈັບໃສ່ກັນເນາະ. ຈັ່ງຊີ້ເນາະ. ແຕ່ວ່າສູດບວກມັນບໍ່ເຂົ້າເນາະ, ກໍຄື ບາດນີ້ເຮົາຈະມາເບິ່ງສູດລົບເນາະ. ເນາະ ສູດລົບກໍຄືເນາະ 10 ລົບ 1 ເນາະ ໄດ້ຢູ່ 9 ເນາະ, 10 ລົບ 4 ຫຼືວ່າ 4 ລົບ 10 ເນາະ ໄດ້ຢູ່ 6 ເນາະ. ບາດນີ້ເຮົາກໍນັບເນາະ, ຖັດຈາກ 6 5 ຈາກ 6 ຂຶ້ນເມືອເນາະ ກໍເປັນ 7 8 ເນາະ. ນີ້ຄືກັນເນາະ, ນັບຄືກັນເນາະ, ຖັດຈາກ 9 ກໍຄື 8 ເນາະ ແລ້ວກໍເປັນ 0 1 ເນາະ. ບາດນີ້ມາຈັບຄູ່ເນາະ, ນີ້ເນາະ 07 06 05 ແລ້ວກໍ 97 ເນາະ 96 95 ໄປເນາະ ຈົນເບິດເນາະ. ເບິດແລ້ວກໍຕັ້ງກ້ອງໃໝ່ເນາະ, ກໍຄື 87 86 85 ເນາະ. ບາດນີ້ຜົນຫວຍທີ່ໄດ້ເນາະ ທີ່ວ່າມັນອອກກໍຄືເນາະ ນີ້ເນາະ 85 ເນາະ, ເຫັນບໍ່? ສອງໂຕເນາະ ອອກ 85 ເນາະ. ບາດນີ້ເນາະ ເບິ່ງວັນທີ 22 ເນາະ, ຄືເກົ່າເນາະ, ເຮັດຄືເກົ່າເນາະ, ບວກລົບຄືເກົ່າເນາະ. ແຕ່ສູດບວກນີ້ສ່ວນໃຫຍ່ຈະບໍ່ເຂົ້າເນາະ, ມັນຈະເຂົ້າແຕ່ສູດລົບເນາະ. ເນາະ ກໍຄືເນາະ ຜົນຫວຍເນາະ ຈັບຄູ່ຄືເກົ່າເນາະ ອອກ 77 ແມ່ນບໍ່? ອອກ 77 ເນາະ ວັນທີ 22 ເນາະ. ມາເບິ່ງ 23 ເນາະ ຄືເກົ່າເນາະ, ເຮັດຄືເກົ່າ ບວກລົບຄືເກົ່າເນາະ, ຈັບຄູ່ຄືເກົ່າເນາະ, ແຕ່ວ່າໂຕນີ້ຈະນັບເພີ່ມເປັນ ເຮົາຈະໄດ້ຢູ່ນະ ເປັນເລກ 16 ໂຕເນາະ ຫຼືວ່າ 16 ຊຸດເນາະ. ຜົນຫວຍເນາະ ອອກ 05 ເນາະ ມື້ວັນທີ 23 ແມ່ນບໍ່ເນາະ? ເບິ່ງເນາະ 23 ອອກ 05 ແມ່ນບໍ່? ລາງວັນທີໜຶ່ງອອກ 05 ເນາະ. ມາເບິ່ງວັນທີ 24 ເນາະ, ເຮົາກໍເອົາເນາະ ລາງວັນທີສອງເນາະ ມາຄຳນວນເນາະ. ໂຕນີ້ກໍຄືເນາະ ສູດບວກເນາະ ເຮົາຈະໄດ້ເລກຢູ່ 16 ຊຸດ ໂຕນີ້ເນາະ ບວກເນາະ. ໂຕນີ້ສູດລົບເນາະ ກໍຄືເກົ່າເນາະ, ລົບແລ້ວກໍມາຈັບຄູ່ຄືເກົ່າເນາະ ເຫັນບໍ່ເນາະ? ມາລໍຖ້າເບິ່ງເນາະ ມື້ວັນທີ 24 ມັນຊິອອກຫຍັງເນາະ. ຖ້າວ່າບໍ່ເຂົ້າໃຈບ່ອນໃດກໍຄອມເມັນຖາມໄດ້ເນາະ ເພື່ອວ່າເປັນກຳລັງໃຈ ຫຼືວ່າຊິຫາວິທີເນາະ ຄິດຄຳນວນສູດໃໝ່ເນາະ ເພື່ອວ່າກະທັດຮັດ ແລະກະສັ້ນກວ່າເດີມເນາະ ເພື່ອວ່າໃຫ້ມັນຊັດເຈນເນາະ ແລ້ວກະຖືກແມ່ນຍຳກວ່ານີ້ເນາະ. ຈັ່ງໃດກະຢ່າລືມກົດໄລກົດແຊ ເພື່ອເປັນກຳລັງໃຈໃຫ້ແດ່ເນາະ ເພື່ອໃນການຄົ້ນຄິດສູດໃໝ່ໆມາໃຫ້ພີ່ນ້ອງເນາະ ສຳລັບຜູ້ທີ່ມັກຫວຍເນາະ ເພື່ອ ພື່ອເປັນແນວທາງໃນການຄຳນວນເນາະ ເພື່ອວ່າບໍ່ໃຫ້ຜູ້ໃດມາຕົວະເຮົາໄດ້ເນາະ. ເພື່ອວ່າເຮົາກໍເປັນຜູ້ໜຶ່ງເນາະ ທີ່ວ່າຢາກຖືກຫວຍເນາະ ກໍຢ່າລືມກົດຕິດຕາມເບິ່ງແດ່ເນາະ. ຂໍຂອບໃຈເນາະ.